ມາເລືອກປາແດກຕຳແຈ່ວ ແດກແຊບ ແຊບສຸດ ປາແດກຕອນ. ແລ້ວກໍໂຕນີ້ເນຍ ໂຕນີ້ຟັກແລ້ວເນາະ ເອົາໄປໃສ່ເລີຍ. ແມ່ຄິນຈະເລືອກສອງຢ່າງ. ເປັນຫຍັງ? ສູດແຈ່ວປາແດກປາເຕົ້າແມ່ຄິນ ບູ້ ສຸດຍອດເລີຍ ບັກແຊບໆ. ລຸ້ນນີ້ຫັ້ນບໍ່ປະຢັດເຄື່ອງປຸງເດີ ລຸ້ນນີ້ນະ. ປາແດກກໍໃສ່ເປັນຕອນບັກໃຫຍ່ໂລດ ທຳຊິກຸ້ຍ ກຸ້ຍ ຄືເອົາໜ້ອຍແທ້. ຄືເຜັດຫວານ ແຊບ ແຊບ ບໍ່ເຜັດຕິ? ເລຍມື. ເລຍຮອດມືແລ້ວບັດນີ້. ບໍ່ເຄີຍເສຍສາງເດີ ບໍ່ເຄີຍເສຍສາງເລີຍ ສຳລັບແຈ່ວ ແຈ່ວຫອມໃສ່ອັນໝາກເຜັດຊື່ໆ ກໍ ປ້າ ຜູ້ໃດກໍວ່າ ແມ່ຄິນເຮັດແຈ່ວໃສ່ອີ່ຫຍັງ ມີອັນໃບຜັກຫອມໃໝ່ໆອີກວ່າຊັ້ນ ແຊບແຮງວ່າຊັ້ນ. ໄປເຫັນໜ້າອັນເທື່ອໃດເຂົາກໍຖາມກິນແຕ່ແຈ່ວ ໄປທ່ຽວກໍບໍ່ມີຫຍັງວ່າຊັ້ນ ເອົາແຈ່ວໄປລະຢ່າເດີວ່າຊັ້ນ ເອົາແຈ່ວແມ່ຄິນຕຳລະຢ່າເດີວ່າຊັ້ນເດ້. ອູ້ ກິນກັບຈີ່ນາງສຸດຍອດເລີຍລະ ກັບປີ້ງໄກ່ ຕົ້ມໄກ່ຊີ້ນະ. ເດ້ ຜູ້ໃດມັກຈີກຕອນ ບັກຫອມໆ.